GDP ແມ່ນຫຍັງ? ຫຼາຍໆຄົນຄືຊິໄດ້ຍິນຄຳນີ້ເນາະ ເລື່ອງວ່າ GDP ນີ້ມັນໝາຍເຖິງວ່າຍອດລວມການຜະລິດພາຍໃນປະເທດເນາະ ບໍ່ວ່າຈະເປັນໂປຣດັກຫຍັງກໍຢ່າ ທີ່ວ່າປະເທດໃດໜຶ່ງສາມາດຜະລິດໄດ້ ຈະນັບລວມເປັນ GDP ເບິດເລີຍ ທີ່ໂດຍຈະວັດຈາກອັດຕາແຮງຜະລິດບວກກັບຍອດກຳໄລທີ່ວ່າສາມາດເຮັດໄດ້ ຊຶ່ງມັນຈະເປັນຜົນລວມທີ່ສ່ອງໃຫ້ເຫັນວ່າເສດຖະກິດຂອງປະເທດນັ້ນໆແຂງແຮງສ່ຳໃດ. ຍິ່ງ GDP ສູງ ກໍໝາຍຄວາມວ່າກຳລັງການຜະລິດຂອງປະເທດນັ້ນນະສູງ, ມີໂອກາດທີ່ຈະເຮັດໃຫ້ເສດຖະກິດເຟື່ອງຟູຂຶ້ນໄດ້, ຄ່າເງິນແຂງຂຶ້ນ, ນັກທ່ອງທ່ຽວສົນໃຈຫຼາຍຂຶ້ນ, ຜູ້ລົງທຶນສົນໃຈຫຼາຍຂຶ້ນ. GDP ດີ ໝາຍເຖິງປະສິດທິພາບໃນການຜະລິດ ຫຼືວ່າປະສິດທິພາບໃນການບໍລິຫານຂອງເຈົ້າຂອງທຸລະກິດໃນປະເທດນັ້ນໆດີ. ແລ້ວຄັນ GDP ຫຼຸດລົງ ກໍໝາຍເຖິງປະສິດທິພາບໃນການຜະລິດທີ່ວ່າບໍ່ຄ່ອຍດີ, ຈະມີເລື່ອງຂອງເງິນເຟີ້, ເສດຖະກິດອີ່ຫຍັງຕ່າງໆ ນັ້ນນີ້ມາບວກເຂົ້າໃສ່ ຊຶ່ງມັນຈະ GDP ຂອງອາເມລິກາເປັນໜຶ່ງໃນສິ່ງທີ່ວ່າປະເທດນັ້ນຄວນຈະຈັບຕາມອງເນາະ ເພາະວ່າມັນບົ່ງບອກວ່າໂຕເລກທີ່ອອກມານັ້ນ ມັນຈະສະທ້ອນເຖິງຄ່າເງິນສູງຂຶ້ນ, ຄຳລົງ. ແຕ່ຄັນສົມມຸດ GDP ອ່ອນ ກໍຈະເຮັດໃຫ້ລາຄາຄຳພຸ່ງທະຍານສູ່ດວງຈັນນັ້ນເອງ. ແລ້ວພວກເຈົ້າເດ ເຄີຍເທຣດຊົນ GDP ບໍ່?